ການແກ້ໄຂຫຼາຍຄະດີ ແລະ ສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ໄປເລີ່ມຕົ້ນກັນທີ່ທາງເຈົ້າໜ້າທີ່ ປກສ ເມືອງປາກງື່ມ ກັກຕົວຜູ້ຖືກຫາໜຶ່ງຄົນ ພ້ອມຂອງກາງຢາເສບຕິດຈຳນວນ 70 ເມັດ. ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຮັບລາຍງານຈາກພົນລະເມືອງດີວ່າ ມີກຸ່ມຄົນກຳລັງມົ້ວສຸມ ແລະ ຄ້າຂາຍຢາເສບຕິດ ຢູ່ເຂດບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງປາກງື່ມ ຈຶ່ງໄດ້ລົງຕິດຕາມສະຖານທີ່ຕົວຈິງ ຈຶ່ງພົບເຫັນກຸ່ມຄົນກຳລັງມົ້ວສຸມຢາເສບຕິດຢູ່ ຈຶ່ງໄດ້ເຂົ້າຈັບກຸມຜູ້ຖືກຫາໄດ້ໜຶ່ງຄົນ ມາສືບສວນສອບສວນ ພ້ອມຂອງກາງຢາບ້າຈຳນວນ 70 ເມັດ. ຜ່ານການສືບສວນສອບສວນຈຶ່ງຮູ້ວ່າ ຜູ້ຖືກຫາຊື່ທ້າວຕ້າ ອາຍຸ 38 ປີ ຢູ່ບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນ. ຜ່ານການສອບສວນເບື້ອງຕົ້ນ ຜູ້ກ່ຽວຮັບສາລະພາບວ່າ ໄດ້ເສບ ແລະ ຄ້າຂາຍຢາບ້າແທ້, ເຊິ່ງຢາເສບຕິດທີ່ເຈົ້າໜ້າທີ່ຍຶດໄດ້ນັ້ນ ແມ່ນຜູ້ກ່ຽວໄດ້ຊື້ມາເສບ ແລະ ຂາຍ. ຜ່ານມາຜູ້ກ່ຽວມີການພົວພັນຢາເສບຕິດມາດົນແລ້ວ, ສ່ວນຢາທີ່ນຳມາເສບ ແລະ ຂາຍ ແມ່ນຊື້ນຳໝູ່ຢູ່ສວນໄມ້ເກດສະນາ ຢູ່ເຂດບ້ານໜອງແຄນ. ຜູ້ກ່ຽວໄດ້ຊື້ຢາບ້າຈຳນວນຫ້າຄັ້ງ, ຄັ້ງລະ 100 ເມັດ. ຄັ້ງລ່າສຸດທີ່ຜູ້ກ່ຽວຊື້ໃນວັນທີ 12 ເມສາ 2015 ນຳໝູ່ຄືເກົ່າ, ເຊິ່ງໝູ່ໄດ້ເອົາຢາບ້າມາສົ່ງໃຫ້ຜູ້ກ່ຽວຢູ່ເຮືອນຈຳນວນ 80 ເມັດ. ຜູ້ກ່ຽວແມ່ນໄດ້ຂາຍໃຫ້ໄວລຸ້ນຢູ່ພາຍໃນບ້ານ, ຈຶ່ງຖືກເຈົ້າໜ້າທີ່ຕຳຫຼວດເຂົ້າຈັບກຸມຢູ່ເຮືອນຂອງຜູ້ກ່ຽວ ພ້ອມຂອງກາງຢາບ້າຈຳນວນ 70 ເມັດ ມາດຳເນີນຄະດີ. ຕໍ່ກັບໝູ່ທີ່ຜູ້ກ່ຽວໄດ້ຊັກທອດເຖິງ, ເຈົ້າໜ້າທີ່ຈະໄດ້ຕິດຕາມນຳຕົວມາສືບສວນສອບສວນ ຫາພັກພວກຜູ້ຮ່ວມຂະບວນການມາລົງໂທດຕາມລະບຽບກົດໝາຍຢ່າງເຂັ້ມງວດ.